ຄມຂອງລະຫວ່າງລາວໄທ ໄທລາວ. ຕອນນີ້ກໍຢູ່ຂະມວນ ໄປຂະມວນ ນັ້ນກໍຄືແຄມຂອງນີ້ເຂົາເຈົ້າຈະມັກພົບເຫັນພະຍານາກຫຼາຍໆອົງ ທີ່ເຂົາເຈົ້າມັກຖ່າຍທຳ ຫຼືວ່າຖ່າຍວິດີໂອລົງໄປ ມັກພົບເຫັນພະຍານາກ. ແຕ່ມື້ນີ້ເຮົາກໍໄດ້ມາຮອດແລ້ວ ມາກະສອງຄົນ ນັ້ນກໍຄືນ້ອງສາວຜູ້ນີ້ ຜູ້ນີ້ເປັນນ້ອງສາວຮຽນຢູ່ທ່າແຂກ ນ້ອງສາວແມ່ນນ້ອງສາວ ນ້ອງສາວຮັກ ນ້ອງຮັກ ເພາະຄອບຄົວເຮົາຈະບໍ່ມີຜູ້ຊາຍ ຈະບໍ່ມີຜູ້ສາວ ມີແຕ່ລູກຊາຍໝົດ ກໍເລີຍມີນ້ອງສາວຄົນໜຶ່ງ. ຕອນນີ້ເຮົາກຳລັງເດີນທາງລົງ ນັ້ນຄືເສັ້ນທາງແຫ່ງແຄມຂອງ. ໄປລົງເບິ່ງວ່າມັນເປັນແນວໃດ. ຕາມການເບິ່ງແລ້ວແຖວນີ້ນີ້ມັນຈະແຕກຕ່າງກັບແຄມຂອງຢູ່ວຽງຈັນເນາະ ເພາະວ່າແຄມຂອງຢູ່ວຽງຈັນເຂົາເຈົ້າຈະມັກມີການຂາຍເຄື່ອງ ແລ້ວກະຜູ້ຄົນທີ່ເຂົາເຈົ້າມັກທ່ຽວແຄມຂອງຈະມີຫຼາຍ ແຕ່ມາປຽບທຽບຢູ່ແຖວນີ້ແລ້ວຈະບໍ່ມີໃຜຂາຍເຄື່ອງຫຼາຍ ແລ້ວກະການເດີນທາງຍ່າງຫຼິ້ນນີ້ກະບໍ່ສູ້ມີເຫັນ ເຫັນຜູ້ຄົນສ່ວນໜ້ອຍທີ່ເຂົາເຈົ້າມັກຍ່າງອອກກຳລັງກາຍ. ບໍ່ຮູ້ວ່າສະພາບແວດລ້ອມຢູ່ແຖວນີ້ໜ້າຈະແຕກຕ່າງຈາກຢູ່ແຖວນະຄອນຫຼວງວຽງຈັນ ເພາະວ່າມັນຈະເປັນຢູ່ແຖວແຄມຝັ່ງຫັ້ນນະ ມັນຈະເປັນແບບວ່າຂີ້ຫີນກະຕຸດກະຕິດ ແລະ ບໍ່ມີຫາດຊາຍທີ່ໃຫ້ເຫັນ ກໍເລີຍຜູ້ຄົນທີ່ເຂົາເຈົ້າມັກມາທ່ຽວຫຼິ້ນກໍເລີຍບໍ່ມີ. ສ່ວນຝັ່ງນັ້ນກໍຈະເປັນຝັ່ງໄທ ໃຫ້ນ້ອງເພື່ອນບ້ານຂ້າງຄຽງເຮົາ ແລ້ວຊິມາຄ່ອຍໆຍ່າງໆເບິ່ງໄປຕາມນີ້ເນາະ. ອັນນີ້ກໍບໍ່ຮູ້ຈັກວ່າຫີນມັນມາແຕ່ໃສ ຫີນນີ້ໜ້າຈະເປັນແບບການກັນເຈີ້ນ ເຂົາເຈົ້າກໍ່ແຕ່ດົນແລ້ວ ແຕ່ຕອນນີ້ມັນຊອດເຈີ້ນໄປດົນ ມັນກໍເລີຍບໍ່ມີການເປັນຕາເບິ່ງ ມັນເປັນຂີ້ລ້າຍໜຶ່ງກໍແມ່ນ. ຍ່າງໄປຍ່າງມາແລ້ວກະພະລະຫີນນີ້ກະແຄ່ເອົາລ່ອນມາໜ້ອຍໜຶ່ງກະໂອເຄຢູ່ນະ. ບັນດາຜູ້ສາວແຖວໆນີ້ກະບໍ່ສູ້ເຫັນຫຼາຍເນາະ ເພາະວ່າມັນບໍ່ເປັນຕາທ່ຽວນະ. ຄັນຊິເປັນກະຢູ່ເທິງພຸ້ນແຫຼະ ເພາະວ່າເຂົາເຈົ້າມີການຂາຍເຄື່ອງຢູ່ເທິງ ຂາຍເຄື່ອງ ຂາຍແນວກິນ ມີຂາຍຫຼາຍ ຂາຍແນວກິນຢ່າງດຽວ. ອັນນີ້ກະບ່ອນທີ່ເຂົາເຈົ້າມັກພົບເຫັນພະຍານາກດຸໆ ບໍ່ຮູ້ວ່າເປັນພະຍານາກຈິງ ຫຼືວ່າພະຍານາກປອມ. ບາງທີເຫັນໄມ້ທີ່ມັນລອຍເລັດໆ ນັ້ນກະ ເອີ ພະຍານາກ ອັນທີ່ຈິງແລ້ວ ບໍ່ຮູ້ຈັກວ່າພະຍານາກມັນມີຈິງຫຼືບໍ່. ຄືເທິງພຸ້ນມັນມີຫຍັງເທິງ? ມີດ່ານ ດ່ານ ດ່ານເຂົາເຈົ້າເຮີເດ້ ຂຶ້ນໄປເດ້ ແຕ່ມີຄົນທ່ອງທ່ຽວ. ອັນນີ້ຄືບໍລິເວນທີ່ຢູ່ແຄມຂອງ. ຕອນນີ້ກັບບັນຍາກາດຍາມແລງສຳລັບບັນດາຜູ້ຄົນເຮົາທີ່ມັກ ຂຶ້ນ ເພາະວ່າເວລານີ້ກໍ 6 ໂມງຈັບແລ້ວ ເປັນຍາມແລງສຳລັບການເດີນທາງ. ໄປ ເຮົາຈະຂຶ້ນເທິງແລ້ວຕອນນີ້. ເສັ້ນທາງແຫ່ງການເດີນທາງ. ອັນນີ້ກໍຄືທາງຂຶ້ນ ຫຼືວ່າທາງລົດໃຫຍ່ລົງກໍໄດ້. ລົດໃຫຍ່ລົງກໍລົງບໍ່ໄດ້ຫຼາຍດອກ. ເປັນການລົງລະຫວ່າງການເອົາເຮືອ ເອົາເຮືອທີ່ຂ້າມໄປແຄມຂອງມາພຸ້ນ. ເພາະວ່າຢູ່ນີ້ມັນຈະມີຂົວທີ່ຢູ່ບ້ານເບີນພຸ້ນ ບ້ານຫຍັງນັ້ນນະ ຂົວມິດຕະພາບລາວໄທນະ. ຢູ່ນີ້ມັນຈະບໍ່ມີຂົວ ເຂົາກໍເລີຍອາໄສແບບຂີ່ເຮືອໄປ. ເຮືອກໍຕ້ອງໄດ້ຜ່ານການລົງທະບຽນຈາກດ່ານຢູ່ເທິງພຸ້ນ. ຈະມີດ່ານໜຶ່ງສຳລັບອະນຸມັດໃຫ້ການຂ້າມເຮືອຜ່ານໄປໄທ ຈະສົ່ງສິນຄ້າປະເພດໃດກໍຕ້ອງຜ່ານການຕວດສອບຈາກດ່ານເທິງພຸ້ນກ່ອນ. ຄັນວ່າຢູ່ນີ້ມັນເປັນຫາດຊາຍ ຫຼືວ່າເປັນແບບຫາດຄືຢູ່ແຖວອັນຕະຫຼາດ ຢູ່ແຖວອັນແຄມຂອງ ຢູ່ນະຄອນຫຼວງວຽງຈັນ ມັນກໍຄືຊິດີໄປໜ້ອຍໜຶ່ງ ເພາະອັນນີ້ມັນຈະບໍ່ມີຫາດ ມີແຕ່ແບບວ່າເປັນທາງລຽບຕາມແມ່ນ້ຳຂອງຊື່ໆ. ເຖິງຈະບໍ່ມີຫາດກໍຕາມ ຄັນວ່າມີການຂາຍເຄື່ອງລາຄາຖືກຄືກັບຢູ່ນະຄອນຫຼວງວຽງຈັນ ຖືວ່າໂອເຄນະ. ຊົມວິວແລ້ວງາມດີ. ມື້ນີ້ເຮົາກໍໄດ້ມາຢູ່ກັນແຂວງຄຳມ່ວນ ນັ້ນຄືເມືອງທ່າແຂກນັ້ນເອງ ເປັນຊາຍແດນລະຫວ່າງ ກໍຄືນ້ຳນັ້ນແຫຼະ ຊາຍແດນລະຫວ່າງລາວກັບໄທ. ແລ້ວມື້ນີ້ເຮົາຈະໄປເບິ່ງຖ້ຳພະປະຜາ ຢູ່ທີ່ແຂວງຄຳມ່ວນນີ້ແຫຼະ. ຖ້ຳພະປະຜາກໍຊິເປັນແນວໃດ ເຄີຍໄດ້ຍິນຊື່ ບໍ່ເຄີຍເຂົ້າໄປເທື່ອ. ຕອນນີ້ກໍຈະໄດ້ລໍຖ້າເບິ່ງມື້ ມື້ລະຊິໄປລຸຍເບິ່ງ. ສຳລັບມື້ນີ້ຈະຂໍຈົບຄລິບນີ້ໄປກ່ອນເນາະ ແລ້ວມື້ໜ້າຈະຄ່ອຍພົບກັນໃໝ່ທີ່ຖ້ຳພະປະຜາພຸ້ນ. ບາຍບາຍ.